າກເສຍສະຕິທີ່ເກີດຂຶ້ນທັນທີທັນໃດ ຍ້ອນການຢຸດທຳງານຂອງຫົວໃຈໄລຍະໜຶ່ງ ແລະ ເຮັດໃຫ້ເສັ້ນເລືອດບໍ່ສາມາດໄປລ້ຽງທຸກພາກສ່ວນຂອງສະໝອງໄດ້. ສາເຫດແມ່ນມາຈາກເມື່ອຍຫຼາຍ, ຫິວເຂົ້າແຮງ, ອາກາດຮ້ອນອົບເອົ້າຫຼາຍ, ຢ້ານກົວ, ຕົກໃຈແຮງ, ເຫັນຮູບພາບທີ່ໜ້າຢ້ານ ຫຼື ເຫດການຮຸນແຮງຢູ່ຕໍ່ໜ້າ. ອາການສະແດງອອກແມ່ນ ເບື້ອງຕົ້ນຄົນເຈັບເລີ່ມຫາວ, ໜ້າມືດ, ຕາລາຍ ແລະ ກຳມະຈອນເດີນຊ້າ ແລະ ການເສຍສະຕິເລີ່ມເກີດຂຶ້ນ. ຖ້າເຫັນຄົນເຈັບຜູ້ໃດຜູ້ໜຶ່ງເປັນລົມ, ໃຫ້ເອົາຄົນເຈັບມາຢູ່ບ່ອນຮົ່ມ, ບໍ່ໃຫ້ຖືກແສງແດດ ຫຼື ເອົາຢາດົມໃຫ້ດົມ. ແລະ ຖ້ານອນຢູ່ໃນເຮືອນ, ກໍຕ້ອງໄຂໂປ່ງຢ້ຽມອອກເພື່ອໃຫ້ອາກາດເຂົ້າມາ ແລະ ເອົາຜ້າຈຸບນ້ຳເຊັດຕາມຕົນຕົວຂອງຄົນເຈັບ. ຖ້າບໍ່ຫາຍກໍເຮັດການຫາຍໃຈທຽມໃຫ້ ແລະ ເວລາຄົນເຈັບຮູ້ສຶກໂຕແລ້ວ ໃຫ້ດື່ມນ້ຳຊາ ຫຼື ນ້ຳໝາກໄມ້ ໃຫ້ດື່ມເທື່ອລະໜ້ອຍ ແລະ ຫຼາຍໆເທື່ອ.